ບໍ່ໄດ້ເລືອກໃຜເດີ້ ບໍ່ໄດ້ເລືອກໃຜໄວ້ ບໍ່ໄດ້ຕຽມໃຜໄວ້ເນາະ ມີແຕ່ວ່າມາຈົກກັນສົດໆເລີຍເນາະ ສາມໃບເນາະ ແມ່ຈະຂໍສາມໃບ ອັນທີໜຶ່ງແມ່ນການເງິນການງານ ອັນທີສອງແມ່ນຄວາມຮັກ ອັນທີສາມແມ່ນສຸຂະພາບ ແລະ ໄພ້ໃບສຸດທ້າຍ ໃບທີສີ່ ແມ່ນໄພ້ພົມມະຍານ ມາອ່ານສະຫຼຸບດວງຂອງທຸກຄົນ. ໃບທຳອິດຂອງຄົນວັນຈັນເນາະ ດວງການເງິນການງານຂອງຄົນວັນຈັນ ໄດ້ໄພ້ອັດສະວິນໃໝ່ເນາະ ອັດສະວິນໃໝ່ມາບອກວ່າ ນະ ເວລາປັດຈຸບັນນີ້ເນາະ ວັນທີ 9 ນີ້ເນາະ ຄົນເກີດວັນຈັນຈະມີການເຄື່ອນໄຫວເໜັງຕີງໃນຮູບແບບທີ່ທັນສະໄໝ ແລະ ໄດ້ຮຽນຮູ້ກະຈ່າງໃສກັບໜ້າທີ່ພາລະບົດບາດໃໝ່ເນາະ. ເພິ່ນບອກວ່າ ດວງການເງິນການງານເນາະ ຈະມີເຂົ້າມາແບບກະທັດຮັດ ຈະໄດ້ຮັບຂ່າວໃໝ່ໆ ຈະໄດ້ຮັບຂ່າວດີຈາກແດນໄກ ຫຼືອາດຈະມີຄົນເຂົ້າມາຮ່ວມຫຸ້ນຮ່ວມທຸລະກິດກັບຄົນວັນຈັນເນາະ ຈະເຮັດໃຫ້ຄົນວັນຈັນນີ້ມີການເງິນທີ່ໝູນວຽນໄດ້ດີ ແລະ ຄົນວັນຈັນຈະໄດ້ຂັບເຄື່ອນເນາະ ໄດ້ເດີນທາງໄປພົວພັນກ່ຽວກັບເອກະສານ ກ່ຽວກັບໜ້າວຽກການງານ ຫຼືການຝຶກອົບຮົມ. ຖ້າຫາກວ່າເປັນພໍ່ຄ້າຊາວຂາຍເນາະ ແມ່ຄ້າຊາວຂາຍທາງອອນລາຍ ບໍ່ວ່າຈະເປັນທາງກະເສດຕະກອນເນາະ ໄພ້ໃບນີ້ຢາກບອກວ່າຄົນວັນຈັນຈະໄດ້ມີການເດີນທາງແບບປຸບປັບເນາະ ນະ ເວລາປັດຈຸບັນນີ້ເນາະ. ດວງຂອງຄົນວັນຈັນໃນວັນທີ 9 ຫາວັນທີ 15 ນີ້ເນາະ ຈະມີຄວາມໂຊກດີຂຶ້ນສູງຫຼາຍຢ່າງເນາະ ຈະເຮັດໃຫ້ຄົນວັນຈັນນີ້ການເງິນນີ້ຄ່ອງແຄ້ວເນາະ ບໍ່ສະດຸດ ມີຂໍ້ທີ່ວ່າຂໍ້ມູນທີ່ສຳເລັດເນາະ ແລະ ໄດ້ມີໜ້າວຽກເຂົ້າມາໃໝ່ໆ ການເງິນນີ້ຈະໝູນໄດ້ເດີ້ ຫາເງິນໄດ້. ຄົນວັນຈັນຖ້າຫາກວ່າລໍຄອຍໃນການເງິນ ຫຼືການລົງທຶນໃໝ່ໆເນາະ ກໍຈະໄດ້ຮັບຜົນສຳເລັດເນາະ. ອັນນີ້ຄືດວງການເງິນຂອງຄົນວັນຈັນເດີ້ ຖືວ່າມາດ້ວຍດີເນາະ. ສ່ວນໄພ້ໃບທີສອງຂອງຄົນວັນຈັນເນາະ ເຮົາມາເລືອກໄປນຳກັນເດີ້ທຸກຄົນເດີ້ ຂໍໃຫ້ຄົນວັນຈັນໂຊກດີ ເປັນເລື່ອງຄວາມຮັກເນາະ. ໃບທີສອງມາເປັນເລື່ອງຄວາມຮັກເນາະ ຄວາມຮັກເພິ່ນບອກວ່າ ແປດໄມ້ເນາະ ແປດໄມ້ ຄວາມຮັກບອກວ່າມີຄວາມຫຍຸ້ງຍາກເລັກນ້ອຍ ມີການເຂົ້າໃຈລະຫວາດລະແວງຫຼາຍອັນຫຼາຍຢ່າງໃນການວາງແຜນຄອບຄົວ ຫຼືວ່າໃນການທີ່ວ່າຄົບຫາດູໃຈກັນ. ບາງຄັ້ງຄົນວັນຈັນອາດຈະເອົາໃຈໃສ່ວຽກຫຼາຍຈົນເກີນໄປ ອາດຈະເຮັດໃຫ້ໜ້າທີ່ ຄຳວ່າຜົວເມຍ ຫຼືຊູ້ແຟນນີ້ບົກຜ່ອງໄດ້ເດີ້. ແປດໄມ້ເພິ່ນບອກວ່າໃຫ້ແບ່ງເບົາ ແລະ ໃຫ້ຮູ້ສຶກປ່ຽນສະຖານະຂອງຕົວເອງ ຢ່າເອົາວຽກລວມມາໃສ່ກັບວຽກສ່ວນໂຕເນາະ ຕ້ອງປະປົນເດີ້ ຢ່າປະປົນຈົນເກີນໄປເນາະ. ນະ ເວລາປັດຈຸບັນນີ້ຄວາມຮັກນີ້ອາດເບິ່ງວ່າຈະດູ ອາດຈະເບິ່ງແບບຫ່າງເຫີນເນາະ ຄວາມຮັກອາດຈະເບິ່ງແບບຫ່າງເຫີນ ແຕ່ວ່າໄພ້ໃບນີ້ຢາກບອກໃຫ້ຄົນວັນຈັນວ່າ ໃຫ້ຄົນວັນຈັນແຍກແຍະລະຫວ່າງຄວາມຮັກ ແລະ ເລື່ອງສ່ວນລວມເນາະໃຫ້ໄດ້. ແລ້ວສ່ວນຄວາມຮັກ ຄົນທີ່ມີຄູ່ຢູ່ອາດຈະມີເລື່ອງກະຈຸກກະຈິກເຂົ້າມາເລັກນ້ອຍເນາະ ເຮັດໃຫ້ຄົນວັນຈັນນີ້ເປັນເບື່ອໆເຊັງໆ. ໄພ້ໃບນີ້ຢາກບອກວ່າໃຫ້ຄົນວັນຈັນນີ້ພັກຜ່ອນສະໝອງ ພັກຜ່ອນຫົວໃຈ ແລະ ໄປຣີແລັກຮ່າງກາຍເນາະ ໄປຢູ່ກັບທຳມະຊາດ ຫຼືວ່າຫາບ່ອນທີ່ສະຫງົບຮົ່ມເຢັນໃນຈິດໃຈ ພັກຫົວໃຈເຮົາໄວ້ກ່ອນເນາະ ເພື່ອບໍ່ຢາກໃຫ້ມີອາລົມຫງຸດຫງິດ. ບາງເທື່ອຄົນວັນຈັນໃນຊ່ວງເວລານີ້ເມື່ອຍກັບວຽກ ແລ້ວກະອາລົມຫງຸດຫງິດກັບຄົນທີ່ວ່າຄົບຫາດູໃຈກັນ ກັບຄົນທີ່ຢູ່ໃນຄອບຄົວເນາະ. ໄພ້ໃບທີສອງມາບອກແບບນີ້. ໄພ້ໃບທີສາມ ເລື່ອງສຸຂະພາບເນາະ ຂອງຄົນວັນຈັນຈະເປັນແນວໃດ? ໄດ້ຍິນສຽງຊັດເຈນບໍ່ເນາະ? ຜູ້ໃດເຂົ້າມາແລ້ວຢ່າລືມແຊໃຫ້ແມ່ຂວັນແດ່ເດີ້ ເປີດການມອງເຫັນໃຫ້ກັບໝູ່ເພື່ອນເນາະ. ເອົາມາສັບໄພ້ ເລືອກໄພ້ໃບທີສາມ ໄພ້ສະຫຼຸບຂອງຄົນວັນຈັນເນາະ ວ່າສຸຂະພາບເນາະ ສຸຂະພາບຂອງຄົນວັນຈັນຈະເປັນແນວໃດ? ສຸຂະພາບ ເດັກຖືດາບເນາະ ມາບອກວ່າໃນຊ່ວງເວລານີ້ເດີ້ ຄົນວັນຈັນໃຫ້ລະມັດລະວັງຄວາມຄິດຂອງຕົວເອງເດີ້. ສຸຂະພາບຂອງເຈົ້າເນາະ ເຈົ້າຈະເຈັບຫົວ ໄມເກຣນ ນອນເດິກເດີ້. ນະ ເວລາປັດຈຸບັນນີ້ໃຫ້ລະມັດລະວັງສຸຂະພາບ ແລະ ໝັ່ນກວດເຊັກ ພະຍາດເກົ່າໆ ພະຍາດເດີມໆຂອງເຈົ້າ ມັນຈະຂຶ້ນມາຫາເຈົ້າອີກເນາະ. ໃຫ້ກວດເຊັກ ໃຫ້ຢູ່ໃກ້ແພດໃກ້ໝໍໄວ້ເດີ້ ເປັນອີ່ຫຍັງໃຫ້ທັນແພດທັນໝໍເນາະ. ແຕ່ວ່າຊ່ວງນີ້ຄົນວັນຈັນເນາະ ຢາກຈະມີອາການໂລກກຳເລີບແບບໂລກເກົ່າໆເດີ້. ເພິ່ນບອກວ່າພະຍາດ ໜຶ່ງ ນອນບໍ່ຫຼັບ, ອັນທີສອງ ກ່ຽວກັບລະບົບເລືອດເນາະ, ອັນທີສາມ ທ້ອງເນາະ ເພາະວ່າລະບົບລົມ ເພິ່ນບອກວ່າລະບົບແກັສໃນກະເພາະອາຫານເນາະ ນະ ເວລາປັດຈຸບັນນີ້ເນາະ. ເຮົາຈະມາເບິ່ງໄພ້ໃບທີສາມ ສະຫຼຸບວ່າຄົນວັນຈັນນີ້ ໄພ້ພົມມະຍານຢາກບອກຫຍັງໃຫ້ກັບຄົນວັນຈັນເນາະ. ຂໍດວງໂດຍລວມໃຫ້ຄົນວັນຈັນເດີ້. ເພາະວ່າການອ່ານໄພ້ແມ່ຈະບໍ່ເວົ້າຍາວຫຼາຍເນາະ, ດີແມ່ກໍເວົ້າສ່ຳໜຶ່ງ, ບໍ່ດີແມ່ກໍເວົ້າສ່ຳໜຶ່ງໃຫ້ເດີ້. ເພາະວ່າມັນຈະກິນເວລາຫຼາຍ ແລ້ວທຸກຄົນອາດຈະຟັງເບິ່ງແລ້ວມັນຈະເປັນການ ຄຳເວົ້າມັນຈະໂອເວີເນາະ. ໄພ້ນາງສີດາເດີ ໄດ້ໄພ້ນາງສີດາ. ເນື້ອຫາໂດຍລວມຂອງໄພ້ໃບນີ້ເນາະ ຢາກບອກໃຫ້ກັບຄົນວັນຈັນວ່າ ສິ່ງທີ່ຄົນວັນຈັນລໍຄອຍ ສິ່ງທີ່ຄົນວັນຈັນຕັ້ງໃຈໄວ້ ຢາກໄດ້ ຢາກເຮັດ ຢາກທຳເນາະ ເຈົ້າຢ່າສູ່ລໍຄວາມຫວັງ ຈົ່ງສ້າງຕົວເອງໃຫ້ເປັນຫວັງຄັ້ງໃໝ່ ໃຫ້ລຸກຂຶ້ນມາ ໃຫ້ຢືນ ໃຫ້ຕໍ່ສູ້ເນາະ ກັບບາງສິ່ງບາງຢ່າງ ກັບບາງເລື່ອງບາງເຫດການທີ່ເກີດຂຶ້ນ. ເຖິງວ່າຄົນວັນຈັນເນາະ ຈະມີອາລົມແບບໜ້ອຍໆ ຈະມີອາລົມແບບຫງຸດຫງິດ ແຕ່ວ່າຈົ່ງໃຊ້ສະຕິປັນຍາເຂົ້າໃນການປະຄັບປະຄອງ ໃນການດຳລົງຊີວິດ. ການເງິນການງານມີໂຊກລາບພໍປານກາງເດີ ເພິ່ນບອກວ່າມີໂຊກມີລາບພໍປານກາງເນາະ. ສ່ວນເລກໜ້າໄພ້ຂອງຄົນວັນຈັນເນາະ ມາບອກ ເອົາໄປຈັບສຸ່ມສ່ຽງໄດ້ເດີ. ເລກໜ້າໄພ້ຂອງຄົນວັນຈັນມີເລກ 1 ເລກ 8 ເລກ 1 ເນາະ ມີເລກ 8 ເລກ 1 ມີເລກ 1 ເລກ 8 ເລກ 1 ເນາະ. ອັນນີ້ແມ່ນດວງຂອງຄົນວັນຈັນເດີພີ່ນ້ອງເດີ. ຖືວ່າຄົນວັນຈັນເນາະ ການເງິນ ການງານຖືວ່າມີຄວາມໂຊກດີເນາະ ໃນໜ້າວຽກການເງິນການງານມີຄວາມໂຊກດີ ແລະ ຈະໄດ້ປ່ຽນແປງຕົວເອງໄປໃນທິດທາງທີ່ເຂັ້ມແຂງຂຶ້ນເດີ. ອັນນີ້ແມ່ນດວງຂອງຄົນວັນຈັນເນາະ.